ສະບາຍດີກັນເບິດສູ່ຜູ້ສູ່ຄົນ ກັບບັນຍາກາດຍາມເຊົ້າວັນເສົາ ເວລາ 6 ໂມງ 8 ນາທີຕອນນີ້ທຸກຄົນ. ມື້ນີ້ກໍຊິພາທຸກຄົນເລາະເບິ່ງເລາະຊົມວຽງຈັນກັນອີກເຊົ້າໜຶ່ງ. ຕອນນີ້ເຮົາກໍຢູ່ທີ່ເສັ້ນທາງຊອຍເຂດທາດຫຼວງ ຊິພາທຸກຄົນອອກທາງໂພນເຄັງ ລົງໄປໂພນສະອາດ. ແລ້ວກໍໄປເບິ່ງຫຼາຍໆຊອຍໃນທາດຫຼວງເນາະ ໄປເບິ່ງຫຼາຍໆຊອຍໃນນະຄອນຫຼວງວຽງຈັນໃນມື້ນີ້ ຍາມເຊົ້າມື້ນີ້ເປັນຈັ່ງໃດ. ນີ້ກໍເປັນເຂດບ້ານທາດຫຼວງເໜືອທຸກຄົນ ຕໍ່ກັບບ້ານໂພນເຄັງ. ນີ້ກໍເປັນບ້ານທາດຫຼວງເໜືອ. ດຽວເຮົາຊິອອກມາຊອຍນີ້ທຸກຄົນ. ທາງຂ້ອຍໂພນເຄັງເນາະ. ມື້ນີ້ຮູ້ສຶກວ່າເຫັນໄວລຸ້ນໂຕ້ລຸງຫຼາຍທຸກຄົນ. ນີ້ກໍເປັນບັນຍາກາດໃນເຂດບ້ານໂພນເຄັງ ທາດຫຼວງເໜືອ ຢູ່ແຖວເຂດຄ້ອຍໂພນເຄັງ ໜ້າເດີ່ນທາດຫຼວງ. ຂວາມືກໍເປັນຫໍພິພິທະພັນປະຫວັດສາດກອງທັບເນາະທຸກຄົນ. ນີ້ກໍເປັນເສັ້ນທາງໂພນສະອາດ ກໍມີການກໍ່ສ້າງເສັ້ນທາງຢູ່ໃນເຂດນີ້. ມີການລາດຢາງໃໝ່ເນາະ ລາດຢາງ ມີການລາດຢາງໃໝ່ ໜ້າຈະເປັນເສັ້ນທາງລົດເມ BRT. ໂອ້ ທາງໜ້າມີເຂົາເຈົ້າປັ່ນລົດຖີບ. ຂວາມືກໍມີໂຄງການກໍ່ສ້າງຕຶກ ຕຶກປະກັນໄພເນາະ. ສັ້ນທາງບ່ອນນີ້ເຂົາເຈົ້າກໍປູໃໝ່ທຸກຄົນ ປູໃໝ່. ທາງໜ້າເຮົາກໍມີການກໍ່ສ້າງຕຶກສູນການຄ້າເນາະ ສູນການຄ້າຂອງກອກກອກ ກຸ່ມບໍລິສັດກອກກອກມາດ ນີ້ ທາງໜ້າຂອງເຮົານີ້. ໄດ້ຍິນຂ່າວວ່າຈະເປີດເດືອນ 8 ບໍ່ຮູ້ວ່າເຂົາເຈົ້າຈະເປີດທັນຫຼືບໍ່. ຂວາມືກໍເປັນທະນາຄານ ICBC. ພາທຸກຄົນອອກມາທາງສີບຸນເຮືອງ. ຊິພາທຸກຄົນລົງມາຊອຍນີ້ ບໍ່ຄ່ອຍໄດ້ມາທາງນີ້ຈັກ ບໍ່ຄ່ອຍໄດ້ລົງມາທາງນີ້ດົນລະ. ໄປຊື່ເລີຍ ອອກໄປທົ່ງຂັນຄຳເລີຍທຸກຄົນ. ບ້ານສີລຳດວນເນາະ ໃນເຂດນີ້. ມື້ນີ້ເຫັນໄວລຸ້ນທີ່ວ່າເຂົາເຈົ້າເລາະຫຼິ້ນກິນແຈ້ງຫຼາຍ ເດີນເບຍເຢຍລະມັນ. ນີ້ເປັນເຂດບ້ານສີສະຫວາດທຸກຄົນ. ເຂດບ້ານສີສະຫວາດ ຊື່ລົງໄປນີ້ກະທົ່ງຂັນຄຳ. ລົດທາງໜ້ານີ້ກະເປັນລົດເຂົາເຈົ້າໄປສົ່ງຄົນງານເນາະ ກໍ່ສ້າງ. ລົດຊາເລັງໄຟຟ້າ. ບໍ່ຄ່ອຍໄດ້ພາທຸກຄົນລົງມາທາງນີ້. ຊື່ລົງໄປຫັ້ນກະຊິເປັນຕະຫຼາດທົ່ງຂັນຄຳ. ດຽວລົງໄປທາງ ອອກໄປເບິ່ງແຖວຊອຍຕະຫຼາດທົ່ງຂັນຄຳເບິ່ງເນາະ. ນີ້ກະເປັນໜ້າຕະຫຼາດທົ່ງຂັນຄຳທຸກຄົນ. ຍາມເຊົ້າ. ລົງໄປຊື່ໆ ກໍຊິອອກທາງໜອງດ້ວງ ຮ່ອງຂ້າ ທຸກຄົນ ຊື່ໆໄປ. ຖ້າລ້ຽວຊ້າຍກໍຊິອອກໄປພຸ້ນລະ ອອກໄປທາງ ອັນຫຍັງກໍ ອອກໄປສາຍລົມ ລ້ຽວຂວາກໍອອກໄປຫ້ວຍຫົງ ທີ່ເຂົ້າໄປຜ່ານຕະຫຼາດທົ່ງຂັນຄຳ ທຸກຄົນ ເຂົ້າໄປເບິ່ງບັນຍາກາດ. ນີ້ເປັນຕະຫຼາດທົ່ງຂັນຄຳ ຍາມເຊົ້າ ຮ້ານບໍ່ທັນເປີດ. ຊ້າຍມືນີ້ກໍສ່ວນໃຫຍ່ຊິເປັນຮ້ານຂາຍເສື້ອຜ້າ ກໍຊິມີຕະຫຼາດສົດເນາະ ຢູ່ນີ້ກະ ດຽວລ້ຽວຂວາ. ເປັນຊອຍຫຼັງຕະຫຼາດທົ່ງຂັນຄຳ ມັນກະຊິມີຕະຫຼາດສົດຢູ່ນີ້ທຸກຄົນ ເຂົາເອີ້ນຕະຫຼາດໜອງດ້ວງບໍຢູ່ນີ້. ບໍ່ໄດ້ມາທາງນີ້ດົນລະ. ມາເບິ່ງບັນຍາກາດຍາມເຊົ້າຢູ່ນີ້ມື້ນີ້. ໂອ້ ຕະຫຼາດ. ຄຶກຄື້ນແຕ່ເຊົ້າ ເຮົາຜ່ານເຂົ້າໄປຫວ່າງກີ້ ຕະຫຼາດໜອງດ້ວງ ທົ່ງຂັນຄຳເນາະ. ນີ້ອອກມາຊອຍນີ້ ເຂດບ້ານທົ່ງຂັນຄຳ. ກໍເປັນອີກມຸມໜຶ່ງທີ່ເຮົາບໍ່ຄ່ອຍໄດ້ມາເສັ້ນທາງນີ້. ທາງໜ້າເຮົາກໍເປັນເຊເວັ່ນສາຂາເຂດທົ່ງຂັນຄຳ ເຊເວັ່ນສາຂາທີ 7 ເດ້ໂຕນີ້. ຕອນນີ້ເຮົາກໍອອກມາໂຄ້ງມາຄືນທີ່ໜ້າຕະຫຼາດທົ່ງຂັນຄຳທຸກຄົນ. ກະຊິມີຢູ່ປະມານນີ້ສຳລັບໃນຄລິບນີ້ເນາະ, ພາທຸກຄົນມາເບິ່ງອີກມຸມໜຶ່ງຂອງນະຄອນຫຼວງວຽງຈັນ. ຖ້າຜູ້ໃດມັກກະຢ່າລືມກົດໄລ ກົດແຊ ກົດຊັບສະໄຄຣບ໌ໃຫ້ກັນແດ່ເດີທຸກຄົນ.